ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ສຸພາສິດບົດທີ 12 ຂໍ້ທີ 28. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ຮັບພະພອນຈາກຫຼັກຄຳສອນໃນພະຄຣິດທຳຄຳພີ. ພະຄຣິດທຳຄຳພີນັ້ນເປັນຖ້ອຍຄຳຂອງພະເຈົ້າ, ເຊິ່ງເປັນຄວາມຈິງ ແລະ ເປັນຖ້ອຍຄຳທີ່ມີລິດເດດ. ພະຄຣິດທຳຄຳພີສາມາດປ່ຽນແປງຊີວິດຂອງຄົນເຮົາໃຫ້ເປັນຊີວິດທີ່ໄດ້ຮັບການປ່ຽນແປງໃໝ່, ເປັນຊີວິດທີ່ມີຄວາມປີຕິຍິນດີ, ເປັນຊີວິດທີ່ມີພະລັງ, ເປັນຊີວິດທີ່ມີຄວາມຫວັງ ແລະ ເປັນຊີວິດທີ່ໄດ້ຮັບການອວຍພອນຈາກພະເຈົ້າ ແລະ ກໍເປັນພະພອນໃຫ້ກັບຄົນອື່ນໆ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາຈຶ່ງເປັນລາຍການທີ່ໄດ້ນຳສະເໜີໃຫ້ກັບພີ່ນ້ອງປະຊາຊົນລາວບັນດາເຜົ່າ ທີ່ຈະໄດ້ເຂົ້າໃຈເຖິງພະເຈົ້າອົງທ່ຽງແທ້ ແລະ ຈຸດປະສົງເປົ້າໝາຍຂອງພະອົງ, ນ້ຳພະໄທຂອງພະອົງສຳລັບມະນຸດ. ທ່ານຜູ້ຟັງທີ່ເຄົາລົບ, ໃນຊ່ວງນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ມີຊື່ວ່າ ຄຳສັ່ງສອນຂອງອົງພະເຢຊູເຈົ້າ ຫຼື ເວົ້າອີກຢ່າງໜຶ່ງກໍຄື ຄຳເທດສະໜາຂອງພະເຢຊູເຈົ້າຢູ່ເທິງໂນນພູ, ເຊິ່ງເປັນພາກສ່ວນທີ່ໄດ້ຮວບຮວມເອົາຄຳສັ່ງສອນຂອງພະເຢຊູເຈົ້າທີ່ພະຄຣິດທຳຄຳພີໄດ້ບັນທຶກໄວ້ ຢູ່ໃນພະທຳມັດທາຍບົດທີ 5 ເຖິງບົດທີ 7, ເຊິ່ງແຕ່ລະຫົວຂໍ້ກໍໄດ້ເວົ້າເຖິງທ່າທີຕ່າງໆທີ່ຖືກຕ້ອງຕາມຈຸດປະສົງເປົ້າໝາຍຂອງພະເຈົ້າ, ທ່າທີທີ່ຖືກຕ້ອງຂອງຄົນທີ່ເປັນປະຊາກອນໃນອານາຈັກຂອງພະເຈົ້າ, ກໍຄືວ່າເປັນປະຊາກອນໃນແຜ່ນດິນສະຫວັນ, ວ່າຈະມີທ່າທີແນວໃດໃນການດຳເນີນຊີວິດໃນໂລກນີ້ ທີ່ຈະຖືກຕ້ອງສອດຄ່ອງຕາມຄວາມຈິງຂອງພະເຈົ້າ, ບໍ່ແມ່ນຕາມທຳນຽມປະຕິບັດ ຫຼືວ່າຕາມຄຳສອນຂອງກົດເກນສາສະໜາ, ບໍ່ແມ່ນແນວນັ້ນ, ແຕ່ວ່າຕາມຈຸດປະສົງເປົ້າໝາຍຂອງພະເຈົ້າ. ທ່ານຜູ້ຟັງ, ມື້ນີ້ເອງພວກເຮົາຈະໄດ້ຮຽນຮູ້ໃນຫົວຂໍ້ຕໍ່ໄປທີ່ມີຊື່ວ່າ ຄຳສັ່ງສອນເລື່ອງການຖືສິນອົດອາຫານ. ຄຳສັ່ງສອນເລື່ອງການຖືສິນອົດອາຫານປາກົດຢູ່ໃນພະຄຳມັດທາຍບົດທີ 6 ຂໍ້ທີ 16 ເຖິງຂໍ້ທີ 18 ກໍໄດ້ມີເລື່ອງລາວ ແລະ ເນື້ອຫາດັ່ງຕໍ່ໄປນີ້. ເມື່ອເຈົ້າທັງຫຼາຍຖືສິນອົດອາຫານ, ຢ່າເຮັດສີໜ້າເສົ້າໝອງເໝືອນດັ່ງຄົນໜ້າຊື່ໃຈຄົດ, ດ້ວຍວ່າເຂົາເຮັດສີໜ້າເສົ້າໝອງ ເພື່ອໃຫ້ຄົນທັງຫຼາຍເຫັນວ່າພວກຕົນຖືສິນອົດອາຫານ. ເຮົາບອກພວກເຈົ້າທັງຫຼາຍຕາມຄວາມຈິງວ່າ ພວກເຂົາໄດ້ຮັບບຳເໜັດແລ້ວ. ເມື່ອເຈົ້າຖືສິນອົດອາຫານນັ້ນ, ຈົ່ງລ້າງໜ້າ ແລະ ຫວີຜົມ, ເພື່ອບໍ່ໃຫ້ຄົນອື່ນຮູ້ໄດ້ວ່າເຈົ້າກຳລັງຖືສິນອົດອາຫານ. ມີແຕ່ພະບິດາຂອງເຈົ້າຜູ້ທີ່ຢູ່ໃນທີ່ລັບລີ້ຮູ້ຈັກ. ຝ່າຍພະບິດາຂອງເຈົ້າຜູ້ທີ່ເຫັນໃນທີ່ລັບລີ້ ກໍຈະໃຫ້ບຳເໜັດແກ່ເຈົ້າ. ທ່ານຟັງທີ່ເຄົາລົບ, ນີ້ກໍຄືເລື່ອງລາວ ຫຼືວ່າຄຳສອນຂອງພະເຢຊູເຈົ້າເລື່ອງການຖືສິນອົດອາຫານ, ເຊິ່ງເປັນຄຳສອນຂອງພະເຢຊູເຈົ້າທີ່ຕໍ່ເນື່ອງມາຈາກຄຳສັ່ງສອນເລື່ອງການໃຫ້ທານ ຫຼືວ່າການຖວາຍ ແລ້ວກໍຄຳສັ່ງສອນເລື່ອງການພາວະນາອະທິຖານ. ເຊິ່ງສາມເລື່ອງນີ້ເປັນເລື່ອງທີ່ສອດຄ່ອງກັນ, ກໍຄືວ່າ ພະເຢຊູເຈົ້ານັ້ນຕ້ອງການໃຫ້ຜູ້ທີ່ຖືວ່າຕົນເອງຮັບໃຊ້ພະເຈົ້າໃນການໃຫ້ທານ ຫຼືວ່າການຖວາຍ ຫຼືວ່າການພາວະນາອະທິຖານ ຫຼືວ່າການຖືສິນອົດອາຫານນັ້ນ ມີທ່າທີທີ່ຖືກຕ້ອງ, ກໍຄືມີທ່າທີທີ່ຖວາຍກຽດໃຫ້ກັບພະເຈົ້າເທົ່ານັ້ນ, ບໍ່ໄດ້ຫາກຽດໃຫ້ກັບຕົນເອງ, ບໍ່ໄດ້ໃຫ້ຕົນເອງນັ້ນເປັນສູນກາງ, ບໍ່ໄດ້ເຮັດເພື່ອໃຫ້ຄົນອື່ນນັ້ນຍ້ອງຍໍຊົມເຊີຍ, ເພື່ອໃຫ້ຕົນເອງໄດ້ຮັບກຽດ. ແລະ ໃນທີ່ນີ້ພວກເຮົາກຳລັງຮຽນຮູ້ເລື່ອງການຖືສິນອົດອາຫານ, ທ່ານຜູ້ຟັງ. ການຖືສິນອົດອາຫານແມ່ນຫຍັງ? ຖ້າພວກເຮົາເບິ່ງໃນສະພາບການ ຫຼືວ່າໃນສະໄໝພະຄຳພີ ກໍຈະມີການຖືສິນອົດອາຫານ, ທ່ານຜູ້ຟັງ. ໃນຍຸກປັດຈຸບັນນີ້ກໍເຊັ່ນດຽວກັນ, ຍັງມີການຖືສິນອົດອາຫານໃນທ່າມກາງຄົນຢິວ ແລ້ວກໍໃນທ່າມກາງຄົນອາຣັບ. ພວກເຂົາເຈົ້າກໍຍັງມີການອົດອາຫານ. ຄຣິສຕຽນຫຼາຍໆຄົນກໍເຊັ່ນດຽວກັນ ມີການຖືສິນອົດອາຫານ. ການຖືສິນອົດອາຫານໃນທີ່ນີ້ ພວກເຮົາຈະເຫັນໃນພະຄຳພີ ໂດຍສະເພາະເມື່ອມີຄົນເສຍຊີວິດ, ບໍ່ວ່າຈະເປັນພໍ່ແມ່ ປູ່ຍ່າຕາຍາຍ ຫຼືວ່າລູກເຕົ້າ, ຄົນໃນຄອບຄົວທີ່ຄົນໃດຄົນໜຶ່ງທີ່ເສຍຊີວິດ, ຄົນໃນຄອບຄົວກໍຈະອົດອາຫານ, ທ່ານຜູ້ຟັງ, ເປັນການສຳແດງຄວາມໂສກເສົ້າເສຍໃຈ, ເປັນການສຳແດງການຄ່ຳຄວນ ຫຼືວ່າການຄິດຮອດຄົນທີ່ຈາກໄປ. ແລ້ວກໍການອົດອາຫານໃນຫຼາຍໆເທດສະການໃນພະຄຳພີກໍມີ ໃນວັນລົບບາບ. ໃນວັນລົບບາບໃນທຳນຽມຂອງຄົນຢິວ ເຂົາເຈົ້າກໍຈະມີການອົດອາຫານເພື່ອສຳນຶກຄວາມຜິດບາບ, ການຖິ້ມໃຈເກົ່າເອົາໃຈໃໝ່. ສະນັ້ນ ການຖືສິນອົດອາຫານກໍມີໃນຫຼາຍກໍລະນີ ທ່ານຜູ້ຟັງ. ການອົດອາຫານຄືເປັນການປະຕິເສດອາຫານການກິນ, ກໍຄືວ່າກິນແຕ່ນ້ຳຢ່າງດຽວ, ບໍ່ກິນເຂົ້າ. ບາງຄົນກໍອົດອາຫານໜຶ່ງຄາບ, ບາງຄົນກໍອົດອາຫານສອງຄາບ, ບາງຄົນກໍອົດອາຫານໝົດມື້ກໍມີ, ບາງຄົນກໍອົດອາຫານສາມມື້ກໍມີ ທ່ານຜູ້ຟັງ. ເຊິ່ງໃນພະຄຣິດທຳຄຳພີ ພວກເຮົາຈະເຫັນພະເຢຊູເຈົ້າກໍອົດອາຫານ 40 ມື້ 40 ຄືນ. ການອົດອາຫານອະທິຖານເປັນການສຳແດງວ່າ ຊີວິດຂອງພວກເຮົານັ້ນເອົາຊະນະຄວາມຕ້ອງການ ຫຼືວ່າຄວາມຢາກຂອງຮ່າງກາຍ. ພວກເຮົາມີຄວາມຕ້ອງການຝ່າຍຈິດວິນຍານ ກໍຄືວ່າຢາກນະມັດສະການພະເຈົ້າ, ມີຊີວິດທີ່ຢາກເພິ່ງພາພະເຈົ້າ. ໃນການອົດອາຫານໃນປັດຈຸບັນ, ຄຣິສຕຽນຫຼາຍໆຄົນທີ່ເຊື່ອວາງໃຈໃນພະເຢຊູເຈົ້າກໍໄດ້ຖືສິນອົດອາຫານເຊັ່ນດຽວກັນ, ເຊັ່ນໃນກໍລະນີທີ່ຈຳເປັນ ຫຼືວ່າໃນງານທີ່ສຳຄັນໆ ຫຼືວ່າໃນເລື່ອງທີ່ຄໍຂາດບາດຕາຍ, ໃນເລື່ອງທີ່ຮ້າຍແຮງ, ຄຣິສຕຽນກໍຈະອົດອາຫານອະທິຖານ ເພື່ອຂໍການຊ່ວຍເຫຼືອຈາກພະເຈົ້າ ແລ້ວກໍເພິ່ງພາພະເຈົ້າ. ການອົດອາຫານອະທິຖານໃນພະຄຳພີ ຫຼືວ່າໃນສະໄໝພະເຢຊູເຈົ້ານັ້ນ, ພວກເຂົາຖືເປັນທຳນຽມປະຕິບັດ, ໂດຍສະເພາະບັນດາພວກຜູ້ນຳສາສະໜາ ກໍຄືພວກຄະນະຟາຣິຊາຍ ທີ່ຖືວ່າຕົນເອງນັ້ນເຂັ້ມງວດໃນການຖືຮັກສາຕາມກົດທຳນຽມທີ່ພວກເຂົາເຈົ້າສ້າງຂຶ້ນມາ, ທ່ານຜູ້ຟັງ. ພວກເຂົາຈະມີການຖືສິນອົດອາຫານອາທິດໜຶ່ງສາມມື້, ທ່ານຜູ້ຟັງ. ພວກເຂົາເຈົ້າຈະອົດອາຫານ ແລ້ວກໍພວກເຂົາຈະຖືວ່າເປັນກຸ່ມຄົນທີ່ມີຄວາມເຄັ່ງຄັດ, ເປັນກຸ່ມຄົນທີ່ມີຄວາມຮ້ອນຮົນເພື່ອພະເຈົ້າ. ພວກເຂົາຈະຖືວ່າພວກເຂົານັ້ນເປັນກຸ່ມຄົນທີ່ພິເສດກວ່າປະຊາຊົນທຳມະດາສາມັນທົ່ວໄປ. ນີ້ກໍຄືຄະນະຟາຣິຊາຍ. ແຕ່ວ່າພະເຢຊູເຈົ້າວ່າແນວໃດ, ທ່ານຜູ້ຟັງ? ພະເຢຊູເຈົ້າບອກວ່າ, ຢ່າເຮັດໜ້າເສົ້າໝອງຄືກັນກັບຄົນໜ້າຊື່ໃຈຄົດ. ສະແດງວ່າພະເຢຊູເຈົ້າຮູ້ຈັກຈິດໃຈພາຍໃນຂອງພວກເຂົາເຈົ້າດີ. ພວກຟາຣິຊາຍ ຫຼືວ່າພວກຜູ້ນຳສາສະໜາຢິວນັ້ນ, ພວກເຂົາຈະເຄັ່ງຄັດ ຫຼືວ່າຖືສາສະໜາພຽງແຕ່ເປືອກນອກ, ກໍຄືວ່າຖືຄວາມເຄັ່ງຄັດພຽງແຕ່ພາຍນອກ, ແຕ່ຈິດໃຈຂອງເຂົາເຈົ້ານັ້ນບໍ່ໄດ້ຮັກພະເຈົ້າ, ບໍ່ໄດ້ຖວາຍກຽດແດ່ພະເຈົ້າ. ທ່າທີຂອງເຂົາເຈົ້າຄືເຮັດແນວໃດ, ທ່ານຜູ້ຟັງ? ພວກເຂົາເຮັດສີໜ້າເສົ້າໝອງ ເພື່ອໃຫ້ຄົນທັງຫຼາຍເຫັນວ່າຕົນເອງນັ້ນອົດອາຫານອະທິຖານ. ພວກເຂົາຈະບໍ່ຫວີຜົມ, ພວກເຂົາຈະເຮັດໜ້າເສົ້າໝອງ, ເຮັດຄືວ່າຕົນເອງອິດເມື່ອຍ, ສະແດງວ່າ ໂອ້ ຄົນນີ້ບໍ່ໄດ້ກິນເຂົ້າ, ຄົນນີ້ກຳລັງອົດອາຫານອະທິຖານ, ເພື່ອໃຫ້ປະຊາຊົນສັງເກດເຫັນວ່າພວກເຂົາເຈົ້າເຄັ່ງຄັດສາສະໜາ, ກຳລັງອົດອາຫານຢູ່. ແລ້ວກໍໃນສຸພາສິດຂອງຄົນຢິວ ຫຼືວ່າຖ້ອຍຄຳຂອງເຂົາເຈົ້າກໍບອກວ່າ, ຄົນທີ່ມີຄວາມເສົ້າໝອງ ຫຼືວ່າຄົນທີ່ມີຄວາມເສຍໃຈຕໍ່ກົດເກນຂອງໂລກນີ້, ຊີວິດຂອງເຂົາເຈົ້ານັ້ນກໍຈະເປັນແສງສະຫວ່າງໃຫ້ກັບໂລກນີ້, ກໍຄືວ່າຊີວິດຂອງພວກເຂົານັ້ນກໍຈະສະທ້ອນສະຫງ່າລາສີໃຫ້ກັບໂລກນີ້. ນັ້ນກໍຄືທຳນຽມ ຫຼືວ່າສິ່ງທີ່ຄົນຢິວຍຶດຕິດ. ພວກເຂົາເຈົ້າຈະນິຍົມການເຮັດໜ້າຕາບູດບຶ້ງ, ໜ້າຕາເສົ້າໝອງ ຍ້ອນຄວາມບາບໃນໂລກນີ້, ແລ້ວກໍເພື່ອພວກເຂົາເຈົ້ານັ້ນຈະເປັນຄົນທີ່ມີສະຫງ່າລາສີ ຫຼືວ່າເປັນຄົນທີ່ສ່ອງແສງອອກໄປໃນສັງຄົມ. ໃນຄວາມເປັນຈິງກໍຖືກຢູ່ໜ້ອຍໜຶ່ງ, ແຕ່ວ່າບໍ່ໄດ້ຖືກໝົດ, ທ່ານຜູ້ຟັງ. ຍ້ອນຫຍັງ? ຍ້ອນທ່າທີຂອງເຂົາເຈົ້າບໍ່ໄດ້ຖືກຕ້ອງ. ພວກເຂົາເຈົ້າຢາກໃຫ້ຄົນຍ້ອງຍໍຊົມເຊີຍ. ພະເຢຊູເຈົ້າຈຶ່ງບອກວ່າ, ເຮົາບອກເຈົ້າທັງຫຼາຍຕາມຄວາມຈິງວ່າ, ພວກເຂົາໄດ້ຮັບບຳເໜັດແລ້ວ. ໄດ້ຮັບບຳເໜັດກໍຄືຫຍັງ? ໄດ້ຮັບການຍ້ອງຍໍຊົມເຊີຍ, ໄດ້ຮັບການຍອມຮັບຈາກປະຊາຊົນ. ພວກເຂົາໄດ້ຮັບກຽດແລ້ວ. ນັ້ນກໍຄືບຳເໜັດຂອງພວກເຂົາ, ແຕ່ເປັນບຳເໜັດສິ່ງທີ່ຊົ່ວຄາວ, ເປັນສິ່ງທີ່ບໍ່ໄດ້ຍືນຍົງ, ທ່ານຜູ້ຟັງ, ແລ້ວກໍເປັນສິ່ງທີ່ພະເຈົ້າບໍ່ໄດ້ຍອມຮັບ, ຍ້ອນວ່າຫາກຽດໃຫ້ກັບຕົນເອງ, ບໍ່ໄດ້ຫາກຽດໃຫ້ກັບພະເຈົ້າ. ພວກເຮົາຈະເຫັນຢູ່ໃນຄຳອຸປະມາຂອງອົງພະເຢຊູເຈົ້າເລື່ອງຄົນຟາຣິຊາຍກັບຄົນເກັບພາສີ. ພະເຢຊູເຈົ້າໄດ້ກ່າວຄຳອຸປະມາໃນພະຄຳລູກາທີ່ບອກວ່າ, ມີຄົນຟາຣິຊາຍຄົນໜຶ່ງເຂົ້າໄປພະວິຫານຂອງພະເຈົ້າ, ແລ້ວກໍມີຄວາມພາກພູມໃຈ, ແຫງນໜ້າຂຶ້ນເທິງຟ້າ, ແລ້ວກໍບອກວ່າ, ຂ້າພະອົງເປັນຄົນຂອບຄຸນພະເຈົ້າທີ່ບໍ່ເປັນຄືກັນກັບຄົນເກັບພາສີ ຫຼືວ່າຄົນບາບ. ຂ້າພະອົງຮັກສາກົດບັນຍັດຂອງພະອົງຢ່າງເຂັ້ມງວດ. ຂ້າພະອົງອະທິຖານອົດອາຫານອາທິດລະສາມມື້. ຂ້າພະອົງຖວາຍທຸກຢ່າງ 1 ສ່ວນ 10 ໃຫ້ກັບພະເຈົ້າ. ອັນນີ້ກໍຄືຄົນຟາຣິຊາຍທີ່ມີຄວາມພາກພູມໃຈ ຫຼືວ່າມີຄວາມໂອ້ອວດຈອງຫອງ, ເຊິ່ງພະເຈົ້າບໍ່ໄດ້ພໍໃຈໃນຊີວິດຂອງເຂົາເຈົ້າເລີຍ. ທ່ານຟັງທີ່ເຄົາລົບ, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ເລື່ອງຄຳສອນການອົດອາຫານອະທິຖານນຳກັນ. ກະບໍ່ຮູ້ວ່າຊິເປັນຈັ່ງໃດ ຖ້າບໍ່ມີໃຜເຂົ້າມາຫຼຽວແລ ໃນວັນທີ່ເຮົາປະເຊີນກັບຄວາມອ່ອນແອ ເໝືອນຈະພ່າຍແພ້ ນັ້ນມັນແສນຈະເກີນທົນ. ເມື່ອໄດ້ພົບກັບພະເຢຊູ ຈາກຊີວິດທີ່ເໝືອນຈະພັງ ໄດ້ມີຄວາມຫວັງ ແລະ ໄດ້ພົບກຳລັງ ຊີວິດກໍຍັງພ້ອມທີ່ຈະກ້າວໄປ. ພະອົງຄືລົມຫາຍໃຈ ໃຫ້ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະອົງຄືລົມຫາຍໃຈ ໃຫ້ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ເພາະພະເຢຊູເປັນຄວາມຮັກ ແລະ ຊີວິດໃໝ່. ພະເຢຊູເຈົ້າພະອົງຊົງເປັນຄຳຕອບ. ພະເຢຊູເຈົ້າພະອົງຊົງເຮັດໃຫ້ຊີວິດຂອງພວກເຮົານັ້ນ ຈາກຄົນທີ່ໄຮ້ຄ່າ, ຈາກຄົນທີ່ບໍ່ມີຈຸດໝາຍປາຍທາງ, ຈາກຄົນທີ່ເປັນຄົນບາບ, ກໍເປັນຊີວິດທີ່ມີຄວາມຊອບທຳ, ເປັນຊີວິດທີ່ມີຄວາມໝາຍ. ພະເຢຊູເຈົ້າຊົງຮັກເຮົາ, ບໍ່ມີຜູ້ໃດທີ່ມີຄວາມຮັກຍິ່ງໃຫຍ່ເໝືອນກັບພະເຢຊູເຈົ້າ. ສະນັ້ນ ພະເຢຊູເຈົ້າຊົງເປັນຄຳຕອບສຳລັບຊີວິດຂອງພວກເຮົາທຸກຄົນ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ຄຳສັ່ງສອນເລື່ອງການຖືສິນອົດອາຫານ. ດັ່ງທີ່ພວກເຮົາໄດ້ຮຽນຮູ້ໄປໃນຊ່ວງທຳອິດແລ້ວ ທີ່ບອກວ່າການຖືສິນອົດອາຫານນັ້ນ, ພະຄຣິສຕະທຳຄຳພີໄດ້ບັນທຶກໄວ້ຫຼາຍໆເຫດການໃນພະຄຳພີເດີມ ແລະ ພະຄຳພີໃໝ່ກໍມີ. ເຊິ່ງຄົນເຮົາສາມາດຖືສິນອົດອາຫານໄດ້ໃນຫຼາຍໆໂອກາດ, ບໍ່ວ່າຈະເປັນໂອກາດໃນວັນລົບລ້າງບາບ ຫຼືວ່າໂອກາດທີ່ ວກເຮົາສູນເສຍຄົນສະມາຊິກໃນຄອບຄົວ. ໃນບາງກໍລະນີກໍມີ ເມື່ອຜູ້ທຳນວາຍ ຫຼືວ່າຜູ້ຮັບໃຊ້ພະເຈົ້າ ຫຼືວ່າກະສັດ ທ່ານຜູ້ຟັງ ຈະອອກໄປສູ້ຮົບກັບສັດຕູ, ເຂົາເຈົ້າກໍເຂົ້າເຝົ້າພະເຈົ້າດ້ວຍການອົດອາຫານກໍມີ ທ່ານຜູ້ຟັງ ເພື່ອສະແຫວງຫາຄຳຕອບຈາກພະເຈົ້າ, ການຊົງນຳພາຈາກພະເຈົ້າ. ພະເຈົ້າກໍໃຫ້ຄຳແນະນຳສຳລັບຄົນທີ່ສະແຫວງຫາພະເຈົ້າ, ຫາຄຳຕອບຈາກພະອົງ, ຂໍການຊ່ວຍເຫຼືອຈາກພະອົງ. ເຫດສະນັ້ນ ທ່ານຜູ້ຟັງທີ່ເຄົາລົບ, ຈຸດປະສົງຂອງການຖືສິນອົດອາຫານນັ້ນມີຫຼາຍໆຢ່າງ. ເພາະວ່າການອົດອາຫານອະທິຖານນັ້ນມີຫຼາຍໆສາເຫດ ແລ້ວກໍມີຫຼາຍໆຈຸດປະສົງເປົ້າໝາຍ, ເຊິ່ງພວກເຮົາສາມາດຮວບຮວມໄດ້ດັ່ງນີ້. ໜຶ່ງກໍຄືວ່າເພື່ອຖວາຍກຽດແດ່ພະເຈົ້າ. ເມື່ອພວກເຮົາຖືສິນອົດອາຫານນັ້ນ ເພື່ອພວກເຮົາຈະຖວາຍກຽດແດ່ພະເຈົ້າ ກໍຄືວ່າເອົາຊະນະຄວາມຢາກຝ່າຍຮ່າງກາຍຂອງຕົນເອງ, ປະຕິເສດເຂົ້ານ້ຳ ທ່ານຜູ້ຟັງ. ເພາະວ່າບາງກໍລະນີ ການອົດອາຫານແບບເຂັ້ມງວດກໍຄືວ່າບໍ່ໄດ້ກິນບໍ່ໄດ້ດື່ມກໍມີ. ຈຸດປະສົງຢ່າງທີສອງກໍຄືວ່າເພື່ອຈະສຳແດງວ່າຊີວິດຂອງພວກເຮົານັ້ນຖ່ອມໃຈລົງຕໍ່ໜ້າພະພັກພະເຈົ້າ. ເຊິ່ງໃນພະຄຳພີກໍໄດ້ເປີດເຜີຍໃຫ້ພວກເຮົາເຫັນໃນຫຼາຍໆກໍລະນີທີ່ພວກເຮົານັ້ນຖ່ອມໃຈລົງຕໍ່ໜ້າພະພັກຂອງພະເຈົ້າ ເພື່ອຈະໄດ້ມີປະສົບການໃນພະຄຸນກັບພະອົງຫຼາຍຂຶ້ນ ທ່ານຜູ້ຟັງ, ແລ້ວກໍມີຊີວິດທີ່ຢາກໃກ້ຊິດກັບພະອົງ. ຢ່າງທີສາມກໍຄືວ່າ ເພື່ອຄຳຄວນກ່ຽວກັບຄວາມຜິດບາບຂອງຕົນເອງ ຫຼືວ່າຄວາມລົ້ມເຫຼວຂອງຕົນເອງ ທີ່ຕົນເອງນັ້ນເຄີຍມີຊີວິດທີ່ຜິດພາດ ຫຼືວ່າບໍ່ໄດ້ເຊື່ອຟັງພະເຈົ້າ ຫຼືວ່າມີຊີວິດທີ່ລົ້ມເຫຼວໃນຄວາມບາບ, ເຮັດສິ່ງທີ່ບໍ່ດີ, ພວກເຮົາກໍສາມາດອົດອາຫານອະທິຖານເພື່ອສຳແດງຄວາມໂສກເສົ້າເສຍໃຈ ເພື່ອຄຳຄວນວ່າພວກເຮົາເຮັດຜິດບາບກັບພະເຈົ້າແລ້ວ. ຢ່າງທີສີ່ ຈຸດປະສົງໃນການອົດອາຫານ ຫຼືວ່າຖືສິນອົດອາຫານອະທິຖານເພື່ອຫຍັງ? ເພື່ອຄຳຄວນກ່ຽວກັບຄວາມຜິດບາບຂອງຄຣິສຕະຈັກ. ອັນນີ້ເວົ້າເຖິງພາບລວມແລ້ວທ່ານຜູ້ຟັງ. ເພື່ອຄຳຄວນກ່ຽວກັບຄວາມຜິດບາບຂອງຄຣິສຕະຈັກ ຫຼືວ່າຂອງປະຊາກອນຂອງພະເຈົ້າທີ່ພວກເຮົາອາໄສຢູ່ນັ້ນ, ທີ່ພວກເຮົາຮັບໃຊ້ຢູ່ນັ້ນ ບໍ່ໄດ້ຖວາຍກຽດໃຫ້ພະເຈົ້າກໍມີ, ຫຼືວ່າຄຳຄວນເລື່ອງຄວາມຜິດບາບຂອງປະເທດຊາດ ຫຼືວ່າຂອງໂລກນີ້ທີ່ມີຄວາມບາບເກີດຂຶ້ນຫຼາຍໆຢ່າງ ທີ່ຄົນໃນໂລກນີ້ຈຳນວນຫຼວງຫຼາຍບໍ່ຮູ້ຈັກກັບພະເຈົ້າ. ພວກເຮົາກໍສາມາດອົດອາຫານອະທິຖານເພື່ອຄຳຄວນສາລະພາບຄວາມຜິດບາບໃຫ້ກັບມະນຸດ, ໃຫ້ກັບຄົນເຮົາ, ທ່ານຜູ້ຟັງ. ຢ່າງຕໍ່ໄປ, ຈຸດປະສົງຂອງການອົດອາຫານກໍຄືເພື່ອຫຍັງ, ທ່ານຜູ້ຟັງ? ເພື່ອສະແຫວງຫາພະຄຸນສຳລັບພາລະກິດໃໝ່ ແລ້ວກໍຢືນຢັນການຖວາຍໂຕແດ່ພະເຈົ້າອີກເທື່ອໜຶ່ງ. ກໍຄືວ່າເມື່ອພວກເຮົາຈະໄປຮັບໃຊ້ພະເຈົ້າ ຫຼືວ່າຈະຍ້າຍຖິ່ນຖານໄປບ່ອນນັ້ນບ່ອນນີ້, ພວກເຮົາກໍຕ້ອງຂໍການນຳພາຈາກພະເຈົ້າ, ອົດອາຫານຂໍຄຳຕອບຈາກພະເຈົ້າວ່າ ມັນເປັນສິ່ງທີ່ພະເຈົ້າຊົງຮັບຮອງບໍ່? ຢາກໃຫ້ເຮົາໄປບໍ່? ເຮັດວຽກບ່ອນນີ້ ຫຼືວ່າໜ້າທີ່ນີ້, ທ່ານຜູ້ຟັງ. ສຳລັບຜູ້ທີ່ເຊື່ອວາງໃຈໃນພະເຈົ້າ, ເພິ່ງພາພະເຈົ້າ. ຈຸດປະສົງຢ່າງຕໍ່ໄປກໍຄືວ່າເພື່ອສະແຫວງຫາພະເຈົ້າໂດຍການໃກ້ຊິດພະອົງ ແລະ ອະທິຖານຢ່າງບໍ່ຢຸດຢ່ອນ ໃນການຕໍ່ສູ້ກັບພະລັງແຫ່ງຄວາມມືດ ຫຼືວ່າຄວາມບາບນັ້ນເອງ. ການອົດອາຫານກໍຍັງເປັນການປະກາດສົງຄາມກັບຄວາມມືດຝ່າຍວິນຍານ ກໍຄືວ່າຜີມານຮ້າຍນັ້ນເອງ ທີ່ພະຍາຍາມບຽດບຽນຄົນເຮົາ, ບຽດບຽນຊີວິດຂອງພວກເຮົາ. ພວກເຮົາສາມາດອົດອາຫານອະທິຖານເພື່ອເຮັດສົງຄາມຝ່າຍຈິດວິນຍານ ກໍຄືຕໍ່ສູ້ກັບຄວາມບາບ, ກັບຄວາມຊົ່ວຮ້າຍ. ຈຸດປະສົງຢ່າງຕໍ່ໄປກໍຄືວ່າເພື່ອສຳແດງການກັບໃຈໃໝ່ ຫຼືວ່າການຖິ້ມໃຈເກົ່າເອົາໃຈໃໝ່, ເປີດທາງໃຫ້ກັບພະເຈົ້າທີ່ຈະປ່ຽນແປງຊີວິດຂອງພວກເຮົາ, ທ່ານຜູ້ຟັງ. ແລ້ວກໍຈຸດປະສົງຢ່າງຕໍ່ມາກໍຄືວ່າ ການອົດອາຫານເພື່ອຊ່ອຍໃຫ້ຄົນຫຼຸດພົ້ນອອກຈາກການບຽດບຽນ ຫຼືວ່າການຜູກມັດຂອງສິ່ງຊົ່ວຮ້າຍ. ບາງຄັ້ງພວກເຮົາອາດຈະມີຍາດພີ່ນ້ອງ, ມີໝູ່ເພື່ອນທີ່ຖືກຄອບງຳ, ຖືກຄອບຄອງ ຫຼືວ່າຖືກຜີມານຮ້າຍ ຫຼືວ່າມົນດຳ, ສິ່ງສັກສິດ ຫຼືວ່າຄວາມມືດບຽດບຽນ, ໃຫ້ພວກເຮົາໃຊ້ນາມຊື່ຂອງພະເຢຊູເຈົ້າ ແລ້ວກໍອົດອາຫານອະທິຖານເພື່ອເຂົາເຈົ້າ. ພະເຈົ້າກໍຈະຊົງຊ່ອຍເຫຼືອໂດຍການສຳແດງລິດເດດຂອງພະອົງໃນການປົດປ່ອຍ. ແລ້ວກໍອີກຢ່າງໜຶ່ງ, ເມື່ອພວກເຮົາອົດອາຫານອະທິຖານ ກໍເພື່ອໃຫ້ພະເຈົ້າຊົງເປີດເຜີຍຄວາມລ້ຳເລິກຂອງພະອົງ ຫຼືວ່າປະທານສະຕິປັນຍາໃຫ້ກັບພວກເຮົາ, ໃຫ້ພວກເຮົາດຳເນີນຊີວິດຕາມຈຸດປະສົງຂອງພະເຈົ້າ. ພະເຈົ້າຊົງມີຈຸດປະສົງ, ມີເປົ້າໝາຍຫຍັງໃຫ້ຊີວິດຂອງພວກເຮົາ, ພວກເຮົາກໍອົດອາຫານອະທິຖານ, ພະເຈົ້າຈະໃຫ້ຄຳຕອບຢ່າງຊັດເຈນ. ແລະ ຢ່າງສຸດທ້າຍ, ທ່ານຜູ້ຟັງ, ການອົດອາຫານອະທິຖານເພື່ອໃຫ້ພະເຈົ້າຊົງໃຫ້ລິດເດດຂອງພະອົງເກີດຂຶ້ນໂດຍພະວິນຍານບໍລິສຸດນັ້ນຖອກເທລົງມາ ເພື່ອໃຫ້ຄົນທີ່ຫຼົງຫາຍ, ຄົນທີ່ບໍ່ຮູ້ຈັກກັບພະເຈົ້ານັ້ນຖິ້ມໃຈເກົ່າເອົາໃຈໃໝ່ ແລ້ວກໍຕ້ອນຮັບເຊື່ອວາງໃຈໃນພະເຢຊູເຈົ້າ ແລ້ວກໍມີຊີວິດທີ່ດຳເນີນຊີວິດທີ່ບໍລິສຸດ, ລໍຄອຍຖ້າການສະເດັດກັບມາຂອງພະເຢຊູເຈົ້າ, ທີ່ພະອົງຈະສະເດັດກັບມາຄັ້ງທີສອງ ເພື່ອຮັບເອົາຜູ້ເຊື່ອວາງໃຈໃນພະອົງນັ້ນໄປຢູ່ໃນແຜ່ນດິນສະຫວັນ. ນັ້ນກໍຄືການອົດອາຫານອະທິຖານ. ເຊິ່ງພວກເຮົາຈະເຫັນໃນກໍລະນີນີ້ກໍຄືຢູ່ໃນພະຄຳພີ ທີ່ຜູ້ເຊື່ອໃນພະເຢຊູເຈົ້າຢູ່ໂຮມກັນ ແລ້ວກໍອົດອາຫານອະທິຖານ ໃຫ້ພະເຈົ້າຊົງສະໜັບສະໜູນ, ໃຫ້ພະເຈົ້າຊົງອວຍພອນໃນງານຮັບໃຊ້ໃນການປະກາດຂ່າວປະເສີດໃຫ້ເກີດຜົນ, ໃຫ້ມີຄົນກັບໃຈເຊື່ອໃນພະເຢຊູເຈົ້າຫຼາຍຂຶ້ນ, ຫຼາຍຂຶ້ນ. ທ່ານຟັງທີ່ເຄົາລົບ, ນີ້ກໍຄືການອົດອາຫານອະທິຖານ. ທ່ານຟັງທີ່ເຄົາລົບ, ເມື່ອພວກເຮົາເວົ້າເຖິງການອົດອາຫານ, ຖ້າພວກເຮົາໄດ້ຮຽນຮູ້ໃນຍຸກປັດຈຸບັນ, ການທີ່ພວກເຮົາອົດອາຫານກໍມີຫຼາຍໆປະເພດ. ທ່ານຜູ້ຟັງ, ບາງຄົນກໍກິນແຕ່ນ້ຳ ບໍ່ກິນເຂົ້າ, ບາງຄົນກໍອົດອາຫານໂດຍການກິນແຕ່ຜັກ ບໍ່ກິນຊີ້ນກໍມີ. ແລ້ວກໍການທີ່ອົດອາຫານນັ້ນກໍຍັງມີຜົນດີໃຫ້ກັບຮ່າງກາຍຂອງພວກເຮົາ, ມີການຟື້ນຟູ, ມີການປັບປຸງຮ່າງກາຍ. ຖ້າທ່ານຜູ້ຟັງໄດ້ເບິ່ງໃນເວັບໄຊ, ທ່ານຜູ້ຟັງກໍຈະເຫັນວ່າມີຄົນຍີ່ປຸ່ນຄົນໜຶ່ງທີ່ມັກອົດອາຫານເປັນປະຈຳ ແລ້ວກໍອາຍຸໄດ້ 60 ກວ່າປີແລ້ວ, ແຕ່ວ່າກະດູກ ຫຼືວ່າຮ່າງກາຍຂອງເພິ່ນນັ້ນຍັງໜຸ່ມ ຍັງແຂງແຮງ ຄືກັນກັບອາຍຸ 20 ປາຍປີ 30 ປີ. ທ່ານຜູ້ຟັງ, ໝໍຄົນນີ້ເພິ່ນຈຶ່ງໄດ້ຂຽນປຶ້ມອອກມາເວົ້າເລື່ອງປະໂຫຍດຂອງການອົດອາຫານ, ທ່ານຜູ້ຟັງ, ຫຼືວ່າການອົດເຂົ້ານັ້ນເອງ ມີປະໂຫຍດແນວໃດ? ເລື່ອງການອົດອາຫານທີ່ພະເຢຊູເຈົ້າກຳລັງສອນໃນທີ່ນີ້ກໍຄືວ່າພະອົງຫ້າມວ່າຢ່າເຮັດສີໜ້າເສົ້າໝອງຄືກັນກັບຄົນໜ້າຊື່ໃຈຄົດ ຫຼືວ່າພວກຜູ້ນຳສາສະໜາຢິວ, ເພາະວ່າພວກເຂົາເຈົ້ານັ້ນເປັນຄົນທີ່ຫຼອກລວງ. ຫຼອກລວງແນວໃດທ່ານຜູ້ຟັງ? ເໝືອນກັບວ່າຕົນເອງນັ້ນເປັນຄົນເຄັ່ງຄັດ, ເໝືອນກັບວ່າຕົນເອງນັ້ນອົດອາຫານເພື່ອອຸທິດໃຫ້ກັບພະເຈົ້າ, ເພື່ອຈະເຂົ້າເຝົ້າພະເຈົ້າ, ເພື່ອຈະເພິ່ງພາພະເຈົ້າ ຫຼືວ່າອ່ານພະຄຳພີ ຫຼືວ່ານະມັດສະການພະເຈົ້າ. ໃນຄວາມເປັນຈິງແລ້ວ ພວກເຂົາເຈົ້າອົດເພື່ອໂອ້ອວດຊື່ໆ ທ່ານຜູ້ຟັງ, ເພື່ອໃຫ້ຄົນອື່ນເຫັນແລ້ວຍ້ອງຍໍຊົມເຊີຍ, ເຊິ່ງພະເຢຊູເຈົ້າບອກວ່າເປັນສິ່ງທີ່ບໍ່ຖືກຕ້ອງ. ໃນຂໍ້ທີ 17 18 ບອກວ່າ, ເມື່ອເຈົ້າຖືສິນອົດອາຫານນັ້ນ, ຈົ່ງລ້າງໜ້າ ແລະ ຫວີຜົມ. ຄວາມໝາຍຄືວ່າ ຕ້ອງເຮັດໃຫ້ໜ້າສົດຊື່ນແຈ່ມໃສ ທ່ານຜູ້ຟັງ, ຫວີຜົມ, ໃສ່ນ້ຳມັນຜົມ. ບໍ່ຕ້ອງເຮັດຜົມຫຍຸ້ງ, ຜົມຄືກັນກັບຄົນເຈັບປ່ວຍ ຫຼືວ່າຄົນຫາກໍຕື່ນນອນ ທ່ານຜູ້ຟັງ. ຂໍ້ທີ 18 ບອກວ່າ, ເພື່ອບໍ່ໃຫ້ຄົນອື່ນຮູ້ໄດ້ວ່າເຈົ້າກຳລັງຖືສິນອົດອາຫານ. ມີແຕ່ພະບິດາຂອງເຈົ້າ ຜູ້ທີ່ຢູ່ໃນທີ່ລັບລີ້ຮູ້ຈັກ. ກໍຄືວ່າບໍ່ຕ້ອງໃຫ້ເປັນທີ່ປາກົດກັບຄົນອື່ນໆ. ເມື່ອພວກເຮົາເຊື່ອວາງໃຈໃນພະເຈົ້າ, ພວກເຮົາສາມາດເພິ່ງພາພະເຈົ້າ. ການຖືສິນອົດອາຫານກໍເປັນສິ່ງທີ່ເຮັດໃຫ້ພວກເຮົານັ້ນມີຊີວິດທີ່ໃກ້ຊິດກັບພະເຈົ້າ ທ່ານຜູ້ຟັງ. ເພາະຫຍັງ? ເພາະວ່າພວກເຮົານັ້ນຕຶກຕອງ, ພວກເຮົາຄິດພິຈາລະນາເລື່ອງຖ້ອຍຄຳຂອງພະເຈົ້າ ຫຼືວ່າຈິດໃຈຂອງພວກເຮົາກຳລັງພາວະນາອະທິຖານກັບພະເຈົ້າຢູ່. ການຖືສິນອົດອາຫານໃນປັດຈຸບັນນີ້ ພວກເຮົາກໍຍັງສາມາດໄປເຮັດວຽກປົກກະຕິໄດ້ ທ່ານຜູ້ຟັງ, ໄປຮຽນໜັງສືປົກກະຕິ, ໄປເຮັດວຽກປົກກະຕິໄດ້, ພຽງແຕ່ບໍ່ໃຫ້ຄົນອື່ນຮູ້ວ່າເຮົາກຳລັງອົດອາຫານ. ໃຫ້ພວກເຮົາດື່ມນ້ຳ, ໃຫ້ພວກເຮົາເອົານ້ຳມັນທາໃສ່ປາກພວກເຮົາເພື່ອບໍ່ໃຫ້ປາກແຫ້ງ, ແລ້ວກໍດື່ມນ້ຳສະໝ່ຳສະເໝີ, ແລ້ວກໍໝັ່ນແປງຟັນເພື່ອຈະບໍ່ໃຫ້ມີກິ່ນປາກ ທ່ານຜູ້ຟັງ. ເມື່ອຄົນອື່ນບໍ່ຮູ້ວ່າພວກເຮົາອົດອາຫານ, ແຕ່ວ່າພະເຈົ້າຊົງຮູ້. ໃນທີ່ນີ້ພະເຢຊູເຈົ້າບອກວ່າແນວໃດ? ມີແຕ່ພະບິດາຂອງເຈົ້າຜູ້ທີ່ຢູ່ໃນທີ່ລັບລີ້ຮູ້ຈັກ, ຝ່າຍພະບິດາຂອງເຈົ້າຜູ້ທີ່ເຫັນໃນທີ່ລັບລີ້ກໍຈະໃຫ້ບຳເໜັດແກ່ເຈົ້າ. ພະເຈົ້າໃຫ້ບຳເໜັດແກ່ຜູ້ທີ່ອົດອາຫານແນວໃດ ທ່ານຜູ້ຟັງ? ເມື່ອພວກເຮົາຕັ້ງເປົ້າໝາຍວ່າ ອາທິດນີ້ ຫຼືວ່າເດືອນນີ້ ຂ້ອຍຈະອົດອາຫານໜຶ່ງມື້, ກໍຕັ້ງເປົ້າໝາຍໄວ້ເພື່ອອົດອາຫານ, ເພື່ອໃຫ້ຈິດວິນຍານຂອງຕົນເອງນັ້ນເຕີບໃຫຍ່ ຫຼືວ່າເຂັ້ມແຂງຂຶ້ນ, ເພື່ອຕົນເອງນັ້ນຈະມີຄວາມສະໜິດສະໜົມກັບພະເຈົ້າ. ພວກເຮົາກໍອົດອາຫານຕາມທີ່ພວກເຮົາຕັ້ງເປົ້າໝາຍໄວ້. ໃນບາງກໍລະນີທີ່ພວກເຮົາຕັ້ງເປົ້າໝາຍ ຫຼືວ່າຢາກໃຫ້ພະເຈົ້າຊ່ອຍເຫຼືອ ຫຼືວ່າຢາກໃຫ້ພະເຈົ້າໃຫ້ຄຳຕອບໃນສິ່ງທີ່ພວກເຮົາຍັງສົງໄສຢູ່ ຫຼືວ່າໃນສິ່ງທີ່ພວກເຮົາຕ້ອງການ, ໃນສິ່ງທີ່ພວກເຮົາຈຳເປັນ, ພວກເຮົາກໍສາມາດອົດອາຫານອະທິຖານເພື່ອເພິ່ງພາພະເຈົ້າໄດ້. ແຕ່ບໍ່ແມ່ນການອົດອາຫານອະທິຖານເພື່ອຕໍ່ລອງກັບພະເຈົ້າ, ບໍ່ແມ່ນແນວນັ້ນ ທ່ານຜູ້ຟັງ. ແຕ່ວ່າເພື່ອມອບສິດໃຫ້ກັບພະເຈົ້າຢ່າງເຕັມຮ້ອຍວ່າພວກເຮົານັ້ນຍອມຈຳນົນກັບພະເຈົ້າ, ພວກເຮົາບໍ່ໄດ້ເພິ່ງພາຕົນເອງ, ແຕ່ເພິ່ງພາພະເຈົ້າ, ຂໍການຊ່ອຍເຫຼືອທີ່ມາຈາກພະອົງ. ການອົດອາຫານກໍເຮັດໃຫ້ພວກເຮົານັ້ນມີສະມາທິໃນການລໍຄອຍຖ້າການຊ່ອຍເຫຼືອຈາກພະເຈົ້າ, ທ່ານຜູ້ຟັງ. ບໍ່ພຽງແຕ່ຈິດວິນຍານຂອງພວກເຮົາເຕີບໃຫຍ່ເທົ່ານັ້ນ, ແຕ່ພວກເຮົາກໍຍັງສາມາດໄດ້ຮັບການເສີມກຳລັງຝ່າຍຈິດວິນຍານໃຫ້ເຂັ້ມແຂງ. ໃນທີ່ນີ້ພະຄຳພີບອກວ່າ ພະເຈົ້າກໍຈະໃຫ້ບຳເໜັດແກ່ເຈົ້າ, ກໍຄືວ່າຈະຊົງອວຍພອນຊີວິດຂອງພວກເຮົາ ຫຼືວ່າໃຫ້ຄຳຕອບໃນສິ່ງທີ່ພວກເຮົາ ກຳລັງທູນຂໍກັບພະອົງ, ກຳລັງເພິ່ງພາພະອົງຢູ່ນັ້ນ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ຄຳສັ່ງສອນຂອງພະເຢຊູເຈົ້າເລື່ອງການຖືສິນອົດອາຫານ. ພະເຢຊູເຈົ້າປາດຖະໜາໃຫ້ພວກເຮົານັ້ນເປັນຄົນທີ່ຈົດຈ່ອຢູ່ທີ່ພະເຈົ້າ, ບໍ່ໄດ້ຈົດຈ່ອຢູ່ທີ່ຕົນເອງເໝືອນກັບພວກຜູ້ນຳສາສະໜາຢິວ. ບໍ່ດັ່ງນັ້ນຈະເປັນຄົນທີ່ໜ້າຊື່ໃຈຄົດ, ກໍຄືວ່າຕໍ່ໜ້າຄົນອື່ນຄືກັນກັບວ່າຕົນເອງຮັກພະເຈົ້າ, ເຄັ່ງຄັດເອົາຈິງເອົາຈັງ, ແຕ່ວ່າພາຍໃນຈິດໃຈ ພວກເຂົາບໍ່ມີຫຍັງເລີຍ, ພວກເຂົາພຽງແຕ່ຢາກໄດ້ກຽດ, ຢາກໄດ້ຄຳຍ້ອງຍໍຊົມເຊີຍຈາກປະຊາຊົນເທົ່ານັ້ນ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ບໍ່ວ່າພວກເຮົາຈະເຮັດສິ່ງໃດ, ບໍ່ວ່າຈະເປັນການໃຫ້ທານ ຫຼືວ່າການຖວາຍ ຫຼືວ່າການພາວະນາອະທິຖານ ຫຼືວ່າການຖືສິນອົດອາຫານນັ້ນ, ໃຫ້ພວກເຮົາທີ່ຈະມີທ່າທີທີ່ຖືກຕ້ອງ ກໍຄືເພິ່ງພາພະເຈົ້າເທົ່ານັ້ນ, ໃຫ້ພະເຈົ້າໄດ້ຮັບກຽດເທົ່ານັ້ນ, ບໍ່ແມ່ນໃຫ້ຕົນເອງໄດ້ຮັບກຽດ. ແລ້ວພະເຈົ້າກໍຈະຊົງອວຍພອນຊີວິດຂອງພວກເຮົາ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າສະບາຍດີ. ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ເຮົາອ້ອນວອນ ແລະ ອະທິຖານເຖິງເມືອງລາວ ທີ່ແຫ່ງນີ້ທີ່ເປັນບ້ານເຮົາ ຢາກຈະເຫັນເຖິງພະພອນທີ່ຫຼັ່ງໄຫຼລົງຖ້ວມແຜ່ນດິນ ໃຫ້ຄົນໄດ້ເຫັນຄວາມຮັກຂອງພະເຢຊູ. ໃຫ້ຊີວິດຂອງເຮົານັ້ນເປັນພະພອນແດ່ພີ່ນ້ອງລາວສູ່ລາວ ຄົນບ້ານດຽວກັນ ຢູ່ທີ່ໃດບໍ່ສຳຄັນ ຫາກຫົວໃຈຂອງເຮົາເໝືອນກັນ ພະເຈົ້າເທົ່ານັ້ນທີ່ເຮົາທຸກຄົນຕ້ອງການ ໃຫ້ສາຍນ້ຳທີ່ຫຼັ່ງໄຫຼເຕັມດ້ວຍພະພອນ ດັ່ງຄຳອ້ອນວອນຂອງເຮົາໄປເຖິງທຸກຄົນ ຢາກຈະເຫັນຄົນລາວ ເມືອງລາວຮັບການຟື້ນຟູ ໃຫ້ຄົນໄດ້ຮູ້ ພະເຈົ້າໄດ້ມາເພື່ອເຮົາ. ໂອ້ພະເຈົ້າ ລູກນີ້ຂໍຂອບພະຄຸນ ທີ່ຊົງກະລຸນມອບຄວາມຮັກນີ້ໃຫ້ແກ່ເຮົາ ຢາກຈະສົ່ງຄວາມຮັກໄປຈາກດວງໃຈຂອງເຮົາທຸກຄົນ ໃຫ້ຄົນຫຼຸດພົ້ນ ມີເສລີພາບ ໄດ້ຮັບພະອົງ. ໃຫ້ສາຍນ້ຳທີ່ຫຼັ່ງໄຫຼເຕັມດ້ວຍພະພອນ ດັ່ງຄຳອ້ອນວອນຂອງເຮົາໄປເຖິງທຸກຄົນ ຢາກຈະເຫັນຄົນລາວ ເມືອງລາວຮັບການຟື້ນຟູ ໃຫ້ຄົນໄດ້ຮູ້ ພະເຈົ້າໄດ້ມາເພື່ອເຮົາ. ໂອ້ພະເຈົ້າ ລູກນີ້ຂໍຂອບພະຄຸນ ທີ່ຊົງກະລຸນມອບຄວາມຮັກນີ້ໃຫ້ແກ່ເຮົາ ຢາກຈະສົ່ງຄວາມຮັກໄປຈາກດວງໃຈຂອງເຮົາທຸກຄົນ ໃຫ້ຄົນຫຼຸດພົ້ນ